ໂດຍ ສະບາຍດີ. ດຽວມື້ນີ້ອາຈານຈະມາສອນວິທີຕິດຕັ້ງຕົວ Active Directory ໃນ Linux ເນາະ ຫຼືວ່າເຮົາຈະໃຊ້ເປັນຕົວ DC ຫຼືວ່າ Domain Controller. ໂດຍສ່ວນຫຼາຍແມ່ນເຂົາຈະເຮັດຢູ່ໃນ Windows Server ນະ ແຕ່ວ່າມື້ນີ້ຈະພາມາເຮັດຢູ່ໃນຕົວ Linux ເນາະ. ດຽວໃຫ້ແຕ່ລະຄົນເບິ່ງນຳກັນເລີຍເນາະ. ດຽວອາຈານຈະຂໍປະກອບຕົວຮູບກ່ອນເນາະ. ຈະເອົາ Linux ຕົວໜຶ່ງເນາະ Linux ຈະເອົາ RAM ປະມານ 2 ກິກ ໜ້າຈະພໍແລ້ວເນາະ ໃຊ້ທົດລອງຊື່. ນີ້ຈະໃຊ້ເປັນ Linux ແຕ່ວ່າຈະເຮັດໜ້າທີ່ເປັນຕົວ DC ຫຼື Domain Controller ຄ້າຍໆກັບຕົວ Active Directory ໃນ Windows Server ເລີຍ. ໂອເຄ ຈະເອົາ Network ມາຕໍ່ໃສ່ເອງເນາະ. ຕົວຢ່າງວ່າເປັນ Network ຊະເນາະ. ໂອເຄ ແລ້ວຈະເອົາເຄື່ອງ Client ສອງເຄື່ອງເນາະ ມາທົດສອບເນາະ. ຈະເອົາເປັນ Windows ເອົາສອງເຄື່ອງຊະ ເພື່ອທົດສອບເນາະ ຈະເປັນ Client. ມີ Client ສອງອັນ. ໂອເຄ ປ່ຽນຊື່ເປັນໜຶ່ງຊະເນາະ ຕົວນີ້ເປັນໜຶ່ງຊະ ຕົວນີ້ເປັນສອງເນາະ. ໂອເຄ ໄດ້ແລ້ວເນາະ. ໂອເຄ ໄປເປີດຕົວ Linux ຂຶ້ນມາ ຈະໄດ້ກຽມເອກະສານມາແບບນີ້ເນາະ. ຈະມີຂັ້ນຕອນການຕັ້ງຄ່າໄປຊື່ ກໍຈະໄດ້ຕັ້ງຊື່ ຕັ້ງ IP. ດຽວແລກໆເລີຍ ເຮົາຈະໄປຕັ້ງ IP ກ່ອນເນາະ. ຕັ້ງ IP ໃສ່ຕົວ Linux ນີ້ກ່ອນ. ຈະກຳນົດ IP ໃຫ້ມັນຢູ່ໃນນີ້ ຕົວຢ່າງວ່າ .10 ຊະເນາະ. .10 ແລ້ວຕົວນີ້ອາຈານຈະເອົາເປັນ .100 ເນາະ ເປັນ 200 ກໍແລ້ວກັນ. ໂອເຄ ປະມານນີ້ເນາະ. ໂອເຄ ເຂົ້າໄປໃນຕົວ Linux ກ່ອນເນາະ Login ເຂົ້າໄປໃນ Linux ລະ. ຕົວ Ubuntu ຕົວນີ້ອາຈານຈະໃຊ້ເປັນ version 24.04 ເນາະ. Version 22 ຫຼືວ່າຊາວຫຍັງກໍເຮັດໄດ້ຄືກັນ ແຕ່ຕົວນີ້ອາຈານໃຊ້ version ໜ້າຈະລ່າສຸດເນາະ ຕອນນີ້. ໂອເຄ ດຽວອາຈານຈະເຂົ້າໄປຕັ້ງຄ່າ IP ກ່ອນອື່ນເລີຍເນາະ. ຕັ້ງຄ່າ IP ກ່ອນ ຕັ້ງເປັນ static ເອົາ. ຈະເຫັນນ້ອຍໜ້ອຍໜຶ່ງເດີ. ຕັ້ງ IP ໃສ່ກ່ອນເນາະ. ຕົວນີ້ກໍຕັ້ງ gateway ໃສ່ເນາະ. ໂອເຄ IP ແລ້ວກໍ gateway ເນາະ ແລ້ວກໍຕັ້ງຕົວ DNS ໃສ່ເນາະ. ນີ້ຈະໃສ່ gateway ໄປເລີຍກໍໄດ້ ແລ້ວກໍໃສ່ຂອງ Google ເຂົ້າໄປນຳ ເພື່ອໃຫ້ສາມາດອອກອິນເຕີເນັດໄດ້. ໂອເຄ ຕັ້ງໄດ້ແບບນີ້ແລ້ວກໍ save ເນາະ save ແລ້ວກໍ າຍໂຕນີ້ເນາະ. ໂອເຄ ອັນນີ້ IP ມັນໄດ້ແລ້ວເນາະ. ທົດສອບອິນເຕີເນັດເບິ່ງວ່າຍັງໄດ້ຄືເກົ່າບໍ່ເນາະ. ຈິງຫາ Google ກ່ອນ. ໂອເຄ ອິນເຕີເນັດໄດ້ເນາະ. ວັນນີ້ເພື່ອຈະໃຫ້ມັນສາມາດຂະຫຍາຍຈໍໂຕນີ້ໃຫຍ່ໜ້ອຍໜຶ່ງ ຄືອາຈານຈະຕິດຕໍ່ຜ່ານ ເພື່ອຈະໄດ້ຊູມໃຫ້ມັນໃຫຍ່ຂຶ້ນໜ້ອຍໜຶ່ງ. ໂອເຄ ກໍຈະລັອກອິນຜ່ານ PuTTY ນີ້ເລີຍ. ໂອເຄ ໂຕນີ້ກໍເອົາລົງກໍໄດ້ເນາະ. ຕິດຕໍ່ຜ່ານ PuTTY ກໍແລ້ວກັນ. ລັອກອິນເປັນ root ເນາະ ກັບພາສເວີດ. ໂອເຄ ປັດຈຸບັນນີ້ມັນຢູ່ໃນຕົວ Linux ນະ. ສິ່ງທີ່ເຮົາຕ້ອງໄດ້ເຮັດເນາະ ກໍຄືຕັ້ງ IP ເນາະ ຕັ້ງ IP ມັນ ເມື່ອກີ້ອາຈານໄດ້ເຂົ້າໄປຕັ້ງຄ່າໃສ່ແລ້ວເນາະ. ບ່ອນຢູ່ຂອງການຕັ້ງຄ່າ IP ຕົວນີ້ມັນຈະເປັນ Live Server ເນາະ ຂອງ Ubuntu ເນາະ. ຖ້າເປັນ Command Line ກໍຄືຈະເຂົ້າໄປແບບນີ້. ຕົວນີ້ອາຈານໃຊ້ໃນ EVE ເນາະ ແລ້ວຕົວ Interface ໄຟລ໌ຕົວນີ້ມັນຈະເປັນແບບນີ້. ແຕ່ວ່າຖ້າເປັນຕົວຈິງກໍຄືຊື່ໄຟລ໌ອາດຈະຕ່າງຕົວນີ້ນະ. ໂອເຄ ເຂົ້າໄປຕັ້ງ Interface ຕັ້ງ IP ໃສ່ນະ ກໍຈະປະມານນີ້ ຈະເປັນ Manual ເອົາ ຫຼືວ່າ Static ເນາະ. ໂອເຄ ນີ້ຂັ້ນຕອນຕໍ່ໄປແມ່ນເຮົາຈະຕັ້ງຊື່ເປັນ Hostname ຂອງເຮົາກ່ອນເນາະ. ປັດຈຸບັນແມ່ນອັນນັ້ນຍັງເປັນ Default ຢູ່ ຊື່ຂອງມັນເປັນ Ubuntu. ອາຈານຕ້ອງການປ່ຽນຊື່ມັນ ໃສ່ເປັນຕົວອື່ນເນາະ. ຕົວຢ່າງວ່າອາຈານຈະໃສ່ເປັນຊື່ວ່າ DC ເນາະ ແລ້ວ .nginx.local ເນາະ. ໂອເຄ ຕົວຢ່າງວ່າໃສ່ຊື່ໃໝ່ແບບຊຶກເນາະ ກໍເຊບ. ຫຼັງຈາກເຊບໄຟລ໌ຕົວນີ້ແລ້ວ ກໍຄືຕ້ອງໄດ້ໄປແມັບຊື່ຕົວນີ້ເຂົ້າກັບ IP ຂອງມັນອີກເນາະ. ໃຫ້ເຂົ້າໄປທີ່ນີ້ນະ Host ບ່ອນນີ້ນະ ມັນ ຕົວເກົ່າມັນເປັນ Ubuntu ໃຊ້ກັບ localhost ນະ ດຽວລຶບອອກໃຫ້ໝົດເລີຍກໍໄດ້. ແລ້ວໃສ່ IP ຂອງຕົວທີ່ເຮົາຕັ້ງໄວ້ເມື່ອກີ້ນີ້ ແລ້ວກໍໃສ່ຊື່ໂດເມນເນາະ ແລ້ວກໍໃສ່ຕົວ hostname. ໂອເຄ ກໍຈະປະມານນີ້ ກໍເຊບເນາະ. ເນື່ອງຈາກວ່າເຮົາປ່ຽນຊື່ໄປແບບນີ້ເນາະ ມັນກໍຈະປ່ຽນແລ້ວເນາະ ແຕ່ວ່າມັນບໍ່ໄດ້ effect ກັບສິ່ງທີ່ເຮົາຕັ້ງຄ່າໄປ ຫຼືວ່າ config ໄປເມື່ອກີ້ນີ້. ເຮົາຕ້ອງໄດ້ reboot ເທື່ອໜຶ່ງ ເພື່ອໃຫ້ມັນໄດ້ຄ່າຕົວໃໝ່ເນາະ. ໂອເຄ reboot ບາດໜຶ່ງ ເພື່ອໃຫ້ໄດ້ຊື່ທີ່ເຮົາຕັ້ງໄປເມື່ອກີ້ນີ້. ໂອເຄ ມັນກຳລັງ reboot ຢູ່ນະ ກຳລັງ reboot ຕຶດໆໆໆ ນີ້. ໂອເຄ ຖ້າມັນ reboot ກ່ອນ. ໂອເຄ ຮຽບຮ້ອຍເນາະ. ຕົວນີ້ກັບຄືນເຊື່ອມຕໍ່ໃໝ່ ລັອກອິນໃໝ່. ໂອເຄ ເຂົ້າໄດ້ແລ້ວເນາະ. ຕໍ່ໄປແມ່ນເຮົາຈະອັບເດດແພັກເກດຫຍັງຕ່າງໆ ເພາະສະນັ້ນຈະຕ້ອງໄດ້ມີການອັບເດດກ່ອນເນາະ ອັບເດດແພັກເກດກ່ອນ. ຈະ copy ຕົວນີ້ໄປຂຽນເອົາຕາມນີ້ກໍໄດ້ເນາະ apt update ເລີຍກໍໄດ້ເດີ ບໍ່ມີ get ກໍໄດ້. ໂອເຄ ກໍຄືທີ່ຈິງມັນອັບເດດແລ້ວເນາະ ຄືເຮົາຈະໃຊ້ຕົວນີ້ໄດ້ເລີຍນະ ແຕ່ວ່າສອງຄຳສັ່ງຕົວນີ້ມັນ ເຮົາກໍຈະໃຊ້ເຜື່ອໄວ້ເນາະ ເພາະວ່າບາງເທື່ອເຮົາຕ້ອງການຈະປ່ຽນພາສເວີດຫຍັງຕ່າງໆຂອງ user ເນາະ ສະນັ້ນເຮົາສາມາດໃຊ້ແພັກເກດຕົວນີ້ໃຊ້ໄດ້. ອາຈານຈະລົງຕົວນີ້ໄປນຳອີກ. ໂອເຄ ແລ້ວກໍຕົວນີ້ອາຈານກໍໃຊ້ກໍໄດ້ນະ ຕົວນີ້ມັນຈະເປັນຂອງ client ນະ ແຕ່ບາງເທື່ອເຮົາກໍບໍ່ຈຳເປັນ ເພາະຖ້າເຮົາໃຊ້ເປັນອັນນະ production ແທ້ໆ ກໍຄືລົງໃຫ້ຄົບກໍໄດ້. ໂອເຄເລີຍນະ ຕົວນີ້. ໂອເຄ ຕົວນີ້ກໍຄືຊື່ຂອງມັນເນາະ ກໍຈະເປັນແບບຊີ້ນະ ຈະເອົາຕາມທີ່ມັນໂຊມານີ້ເລີຍ ເພາະວ່າຊື່ໂດເມນມັນຖືກແລ້ວເນາະ ແລ້ວກໍຕາມໂລໂກ້. ໂອເຄນະ ທີນີ້ກໍ enter ໄປເລີຍນະ. ໂອເຄ ໂຕນີ້ນະ ຖ້າວ່າຊື່ໂຕນີ້ຂຶ້ນມາແບບຊີ້ເນາະ ຂຶ້ນມາແບບຊີ້ນະ ເຮົາຕ້ອງໄດ້ໃສ່ຊື່ໂຕ dc.domain ຂອງເຮົາ. ໂຕນີ້ມັນກໍເອົາຕາມໂຕເມື່ອກີ້ທີ່ເຮົາໄດ້ຕັ້ງໄປຢູ່ໃນນັ້ນເລີຍເນາະ. ເພາະເມື່ອກີ້ເຮົາຕັ້ງຢູ່ໃນ hostname ຄືຈະມີ dc ແບບຊີ້ ສະນັ້ນເອົາຕາມ ຕ້ອງໃສ່ແບບນີ້. ໂອເຄເນາະ ກໍໂອເຄຕໍ່. ໂຕນີ້ກໍໃສ່ອັນດຽວກັນ ໂຕ administrative ໂຕນີ້ ຕ້ອງໃສ່ໃຫ້ຖືກ ຄືກັນກັບໂຕເມື່ອກີ້ທີ່ເຮົາໃສ່ກ່ອນໜ້ານີ້ນີ້ ກໍໃສ່ໂອເຄໄປອີກ ປຶບ ໂອເຄ ຮຽບຮ້ອຍເນາະ. ຈະຣັນຄຳສັ່ງຕົວຖັດໄປ ປຶບ ໂອເຄ ຮຽບຮ້ອຍນະ. ອັນນີ້ໄປໂຕຕິດຕັ້ງແພັກເກັດສຸດທ້າຍ. ໂຕນີ້ມັນຈະມີຕົວ config ແລ້ວກໍມີ Samba ແລ້ວກໍ Winbind ຢູ່ນະ. ໂອເຄ ເຊັບ ໂອເຄ ຕິດຕັ້ງ ໂອເຄ ຕົວນີ້ເຂົ້າໄປເນາະ. ໂອເຄ ຮຽບຮ້ອຍເນາະ. ສະນັ້ນ ເຮົາຈະໄດ້ຄ່າຕົວນີ້ນະ ເປັນຈັ່ງຊີ້. ເມື່ອກີ້ແມ່ນເຮົາໄດ້ຕັ້ງ ເວລາເຮົາໃສ່ນີ້ໄປ ມັນຈະໃຫ້ເຮົາໃສ່ຕົວນີ້ໄປແລ້ວເນາະ. ໂອເຄ ຕໍ່ໄປມັນ ເຮົາຈະໃສ່ ເຮົາຈະລຶບຕົວນີ້ນະ ລຶບຕົວນີ້ ລຶບຕົວ Samba ນີ້ອອກກ່ອນນະ ຂັ້ນຕອນຕໍ່ໄປ. ໂອເຄ ລຶບ ແຕ່ວ່າມັນ backup ໄວ້ນະ. ຫຼັງຈາກຕົວນີ້ເນາະ ເຮົາກໍໃຊ້ຄຳສັ່ງຕົວນີ້ຕໍ່ ຄຳສັ່ງຕົວນີ້ຕໍ່. ຄຳສັ່ງຕົວນີ້ມັນເພື່ອຢືນຢັນວ່າມັນ ຂໍ້ມູນທີ່ເຮົາຕັ້ງໄປນີ້ມັນຖືກບໍ່ ຕາມທີ່ເຮົາໄດ້ສ້າງຢູ່ເທິງນັ້ນບໍ່ເນາະ. ຕົວນີ້ເປັນ local ເນາະ local ນີ້ກໍຄືເຮົາຈະບໍ່ໄດ້ເອົາແບບຊີ້ນະ ເຮົາຕ້ອງໃສ່ເປັນຊື່ໂດເມນຂອງເຮົາ ໃຫ້ໃສ່ເປັນຕົວພິມໃຫຍ່ .local ເນາະ ໃສ່ໄປຊິ genes.local ໂອເຄ ໃສ່ແບບນີ້ໄປແລ້ວເນາະ. ໂອເຄເນາະ ສະນັ້ນ ໂຕນີ້ເຮົາໃສ່ແບບນີ້ໄປແລ້ວເນາະ. ວັນນີ້ໂຕໂດເມນເນາະ ໂດເມນມັນຈະຂຶ້ນເອົາຊື່ໂຕນີ້ໄປໃສ່ເລີຍເນາະ. ສະນັ້ນ ເຮົາກໍຈະບໍ່ໄດ້ຂຽນອີກແລ້ວເນາະ ກໍເອົາຕາມທີ່ມັນໃສ່ນີ້ໄປເລີຍກໍໄດ້ ຫຼືວ່າເຮົາຂຽນອີກຮອບໜຶ່ງກໍໄດ້ ແຕ່ວ່າເຮົາຈະຂຽນແບບນີ້ໄປ ແຕ່ວ່າມັນມີຢູ່ແລ້ວ. ສະນັ້ນ ໃຜຈະຂຽນໃໝ່ມັນກໍໄດ້ ຫຼືວ່າບໍ່ຂຽນມັນກໍໄດ້ ເພາະວ່າມັນຈະໂຊໂຕນີ້ມາໃຫ້ເຮົາ ຈະໂຊແບບນີ້. ສະນັ້ນ ຕົວຢ່າງອາຈານບໍ່ຂຽນ ແລ້ວກໍ enter ຕໍ່ເລີຍ. ຕົວນີ້ມັນວ່າ ເຮົາຊິເອົາແບບໃດ ແຕ່ໃນນີ້ມັນເລືອກໃຫ້ເປັນ DC ໃຫ້ເຮົາແລ້ວ. ຖ້າວ່າອາຈານບໍ່ຂຽນຫຍັງເລີຍ ມັນຈະເລືອກ DC ເປັນ default ໃຫ້. ສະນັ້ນອາຈານກໍຈະເອົາຕາມທີ່ມັນເລືອກນີ້ ເຮົາຈະເຮັດເປັນຕົວ domain controller ນີ້ນະ. ສະນັ້ນຈະເອົາເປັນ DC ນີ້ເລີຍ. ໂອເຄ ໂຕສຸດທ້າຍນີ້ນະ ໂຕ backend ໂຕນີ້ມັນຈະມີຫຼາຍອັນນະ ແຕ່ວ່າມັນຈະເລືອກເອົາໂຕນີ້ໃຫ້ເຮົາເປັນ Samba ແຕ່ວ່າໃນນີ້ອາຈານກໍຈະເລືອກເປັນ Samba ຄືກັນເນາະ ຕົວຈັດການ ຕົວ user ແລ້ວກໍຕ່າງໆ ມັນຈະໃຊ້ຕົວ Samba ສະນັ້ນອາຈານກໍຈະເອົາຕາມທີ່ມັນເລືອກມານີ້ເລີຍ ກໍຄື Samba internal ເນາະ ສະນັ້ນກໍ enter ໄປໂລດເນາະ ຫຼືວ່າໃຜຊິຂຽນອີກຮອບໜຶ່ງກໍໄດ້ ແຕ່ວ່າມັນກໍເລືອກຕົວນີ້ໃຫ້ເຮົາຢູ່ແລ້ວ. ໂອເຄ ບາດນີ້ຕໍ່ໄປແມ່ນຕົວ forwarder IP ຕົວນີ້ນະ ອາຈານຈະໃສ່ແບບຊີ້ນະ ຕົວ forwarder IP ນະ ອາຈານຈະໃຊ້ເປັນຂອງອິນເຕີເນັດເລີຍເນາະ ອາຈານຈະໃຊ້ຂອງ Google ໄປເລີຍ ໃສ່ສອງອັນກໍໄດ້ ຫຼືວ່າໃຜຈະໃຊ້ແຕ່ອັນດຽວກໍໄດ້ເດີ ແຕ່ອາຈານຈະໃຊ້ສອງອັນ ໃຊ້ຂອງ Google ໄປເລີຍ ຕົວຢ່າງໃຊ້ແບບນີ້ເປັນ forwarder ເນາະ ໄປ enter ເນາະ. ບາດນີ້ administrator password ເນາະ ໂຕນີ້ແມ່ນ ອັນນ່າ ອາຈານຈະໃສ່ ໂຕນີ້ຈະເປັນ password ຂອງ user root ທີ່ອາຈານກຳລັງໃຊ້ງານຢູ່ນີ້ເລີຍເດີ. ອາຈານຈະໃສ່ password ຂອງ user root ທີ່ອາຈານກຳລັງໃຊ້ງານຢູ່ນີ້ ໝາຍເຖິງ user root ຂອງ Linux ນະ ໃສ່ຕົວນັ້ນເຂົ້າໄປເລີຍ ແລ້ວກໍໃສ່ອີກຮອບໜຶ່ງ. ໂອເຄ ໃສ່ໄປແລ້ວກໍ enter. ໂອເຄ ມັນແລ່ນຈົບແລ້ວເນາະ. ບາດນີ້ກໍເຂົ້າ copy ຕົວນີ້ເນາະ copy ຕົວນີ້ມາໄວ້ຢູ່ etc ສະນັ້ນກໍໃຊ້ copy ວາງກໍໄດ້ ຫຼືວ່າໃຜຊິຂຽນກໍໄດ້. ຕົວຢ່າງວ່າ ຖ້າວ່າໃຜຂຽນ ມັນຈະໃຊ້ cp ເນາະ ແລ້ວກໍຢູ່ທີ່ວ່າ lib ແລ້ວກໍ samba ແລ້ວກໍ private ເນາະ ກໍຕົວນີ້ ແລ້ວມາທີ່ etc ເນາະ ແລ້ວກໍ enter ໂລດເນາະ. Copy ມາຊິ ຫຼັງຈາກນັ້ນກໍໃຊ້ຄຳສັ່ງຕົວນີ້ system ເນາະ ແລ້ວກໍ disable ແລ້ວກໍຢ່າວ່າງໄປນະ ຂີດສອງເທື່ອ ແລ້ວກໍ now ແລ້ວກໍ smb ນະ ແລ້ວກໍ win ແລ້ວກໍ system resolve ເນາະ disable ຕົວນີ້. ໂອເຄ ຫຼັງຈາກຕົວນີ້ແລ້ວເນາະ ລົງມາຄຳສັ່ງຕໍ່ໄປ ມັນໃຊ້ຄຳສັ່ງ system ແລ້ວກໍ unmask ເນາະ samba ad dc ເນາະ. ໂອເຄ ແລ້ວກໍຕໍ່ໄປແມ່ນຄຳສັ່ງ enable ແລ້ວກໍຍັງ now samba ad dc ນີ້ອີກເທື່ອໜຶ່ງ ເຕັດນະ. ໂອເຄ ຫຼັງຈາກນີ້ແລ້ວກໍຍ້າຍຕໍ່ໄປ ຈະໄປກວດເບິ່ງເນາະ ກວດເບິ່ງ ໄດ້ໃຊ້ຄຳສັ່ງວ່າ samba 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 tune ເນາະ ແລ້ວ domain level show ຕິດ. ໂອເຄ ສະແດງວ່າປັດຈຸບັນນີ້ Linux ຂອງເຮົາມັນສາມາດ support ພວກ Windows ມັນຈະໃຊ້ profile ຂອງ Windows ຢູ່ໄດ້ເນາະ ຄືມັນຈະເປັນ DC ເນາະ. ໂອເຄ domain ຂອງເຮົາແບບຊີ້ນະ top ຂອງມັນເປັນ local ເລີຍເນາະ. ໂອເຄ ຖ້າວ່າເຫັນແບບນີ້ ສະແດງວ່າໂອເຄແລ້ວນະ. ນີ້ ຕໍ່ໄປແມ່ນທົດລອງສ້າງ user ເນາະ ສ້າງ user ຕົວຢ່າງວ່າອາຈານຈະສ້າງ user ຊື່ວ່າເນາະ ສ້າງ user ໃຊ້ຄຳສັ່ງແບບນີ້ນະ ເຮົາຊິໃຊ້ເປັນ user ຂອງ ad ເນາະ samba tune ແລ້ວກະ user ເນາະ ແລ້ວກະ add ເນາະ. ຕົວຢ່າງວ່າອາຈານໃສ່ຊື່ວ່າ ຊື່ອາຈານເນາະ ຊື່ອາຈານເນາະ ໃສ່ password ໃຫ້ກັບ user ຜູ້ນີ້. ຢືນຢັນອີກເທື່ອໜຶ່ງ. ໂອເຄ ເປັນຈະສ້າງ user ສອງຄົນ ສ້າງ user ອີກຜູ້ທີສອງ password ໃຫ້ກັບມັນອີກນະ ຢືນຢັນອີກເທື່ອໜຶ່ງ. ໂອເຄ ໄດ້ user ສອງຄົນແລ້ວ ຮຽບຮ້ອຍເນາະ ໄດ້ user ແລ້ວເນາະ. ບາດນີ້ເຮົາລອງໄປກວດເບິ່ງວ່າມັນຈະ resolve ໄດ້ IP ຕາມຊື່ຕາມ IP ຕົວນີ້ບໍ່ເນາະ ເປັນຊື່ໂດເມນຂອງເຮົາເນາະ ເກັດ ເຊັກເບິ່ງກ່ອນເນາະ Telnet ຖ້າວ່າມັນເປັນແບບນີ້ນະ ຖ້າເປັນແບບນີ້ນະ ມັນຈະບໍ່ໄດ້ນະ ຖ້າບໍ່ໄດ້ແບບນີ້ນະ ດັ່ງນັ້ນເຮົາຕ້ອງໄດ້ປ່ຽນ ຕ້ອງໄດ້ໃສ່ຄ່າໂຕໜຶ່ງເນາະ ຈະໄດ້ remove ຕົວນີ້ກ່ອນ remove ຕ້ອງໄດ້ໄປປັບຄ່າຢູ່ຕົວ etc resolve ເນາະ ແລ້ວກໍສ້າງໃໝ່ຊະ ຈະສ້າງໃໝ່ ຄຳສັ່ງຕົວນີ້ນະ ສ້າງຕົວນີ້ ຕົວນີ້ແທ້ຈິງອາຈານກໍຕ້ອງໄດ້ໃສ່ ອໍ ຕົວເທິງນີ້ເນາະ ເມື່ອກີ້ມັນກໍມີຢູ່ນີ້ເນາະ ຕ້ອງໄດ້ໃສ່ຕົວນີ້ກ່ອນນະເນາະ. ຫຼັງຈາກນັ້ນຢູ່ໃນນີ້ມັນໃສ່ວ່າ name server ເນາະ ຢ່າວາງ ໃສ່ IP ຂອງ localhost ໄປເລີຍເດີ ແລ້ວກໍໃສ່ໂດເມນແມ່ນໃສ່ຕົວນີ້ເລີຍເນາະ ໃສ່ແບບນີ້ໄປເລີຍເດີ 7.7.7 ໂອເຄ ຖືກແລ້ວເນາະ ໃສ່ແບບນີ້. ອັນນີ້ກໍລອງອີກເທື່ອໜຶ່ງເນາະ ໂອເຄ ໄດ້ແລ້ວ ເມື່ອກີ້ແມ່ນເຮົາຍັງບໍ່ໄດ້ໃສ່ຕົວນີ້ໄປ ບາດນີ້ມັນ resolve ໄດ້ຮຽບຮ້ອຍແລ້ວເນາະ. ຫຼັງຈາກນັ້ນມີແຕ່ເຮົາໄປທົດສອບໄດ້ເລີຍ ຈະໄປເປີດເຄື່ອງ Windows ທີ່ເປັນ client ນະ Windows client ມັນຈະຊ້າໜ້ອຍໜຶ່ງເດີ ຕົວນີ້ເປັນ Windows 10 ຖ້າໃຫ້ມັນບຸກໄດ້ກ່ອນ ໂອເຄເນາະ ຕົວ Windows ມັນເປີດຂຶ້ນຮຽບຮ້ອຍແລ້ວເນາະ. ດຽວເຂົ້າໄປຕັ້ງຄ່າໜ້ອຍໜຶ່ງ ກໍຄືສິ່ງທີ່ເຮົາຕ້ອງໄດ້ໄປຕັ້ງ ກໍຄືໄປຕັ້ງຕົວ DNS ເນາະ ຢູ່ເຄື່ອງ client ນີ້ ໃຫ້ມັນ point ໄປຫາຕົວ domain controller ຢູ່ນີ້ ກໍຄືເຮົາຈະມີ DNS ຢູ່ນີ້ຢູ່ແລ້ວເນາະ. ໂອເຄ ເພາະວ່າດຽວນີ້ເຮົາບໍ່ມີຕົວທີ່ແຈ້ງມາ ສະນັ້ນຕ້ອງໄດ້ໄປ config ເອງ. ຕັ້ງ IP ຕົວທີ່ເປັນ IP ທີ່ມັນແຈ້ງມາແມ່ນໃຫ້ເປັນ auto ເລີຍເນາະ ແຕ່ວ່າສິ່ງທີ່ເຮົາໄດ້ປັບກໍຄືຕົວລູບນີ້ເນາະ ຕ້ອງໃຫ້ມັນ point ໄປຫາຕົວ Active Directory ຫຼືວ່າຕົວ DC ຂອງເຮົານີ້ ກໍຄື .10 ເຮົາຢາກໃຫ້ມັນອອກອິນເຕີເນັດໄດ້ອີກ ກໍຄືເພີ່ມຕົວນີ້ເຂົ້າໄປກໍໄດ້. ຕົວນີ້ເປັນ 10 ເນາະ ເພາະເຮົາຕົວ DC ຂອງເຮົາເປັນ 10 ໂອເຄເນາະ ຮຽບຮ້ອຍແລ້ວເນາະ. ຄາວນີ້ທົດລອງ join domain ເບິ່ງເນາະ ທົດລອງ join domain ເບິ່ງ join domain ກໍຄືກັບເຮົາ join domain Windows Server ໃຫ້ກັບ Windows Server join domain ຂອງນັ້ນແຫຼະເນາະ Windows Server ນັ້ນເອງ. ໂອເຄ ລອງເບິ່ງເນາະ ວ່າຊິໄດ້ບໍ່. ໂດເມນ ເຮົາຊິໄປ nginx ເນາະ .local ເນາະ ໂອເຄ. ໂອເຄ ບາດນີ້ ໂດຍ default user ເນາະ ຂອງຕົວ AD ນີ້ມັນກໍຈະເປັນ administrator ເນາະ. ດຽວອາຈານຈະມີຄຳສັ່ງ list user ກວດເບິ່ງ user ເນາະ. ຄຳສັ່ງແມ່ນຢູ່ພີ້ເນາະ, ຄຳສັ່ງແມ່ນເຮົາສາມາດເບິ່ງ user list ເນາະ, samba to user list ຕົວນີ້ ເບິ່ງວ່າໂດຍ default ຂອງມັນນະ ມັນຈະໃຊ້ຕົວນີ້. ຕົວນີ້ຈະເປັນ administrator ເລີຍ. ສະນັ້ນເຮົາຈະເອົາຕົວນີ້ໄປເປັນຕົວ join domain ໃຊ້ເຂົ້າໃນການ join domain ເນາະ, administrator ເນາະ ແລ້ວກໍ password ຂອງມັນເນາະ, password ມັນຈະເປັນ password ອັນດຽວກັນກັບ user ຂອງ root ເນາະ ເພາະວ່າເຮົາໄດ້ຕັ້ງໄປເປັນແບບຊັ້ນເນາະ. ເຈັດ ໂອເຄ ມັນ join domain ສຳເລັດແລ້ວ. ເຈັດ ມັນຈະ restart ເນາະ. ເຈັດ ເຈັດ ໂອເຄ ມັນ join domain ໄດ້ແລ້ວ. ໄປຕົວທີສອງ ໄປຕົວທີສອງ. ຕົວນີ້ເປັນຕົວທີໜຶ່ງ ກຳລັງ join domain ກຳລັງ restart. ໄປຕົວທີສອງ. ທີສອງນີ້ກໍ ກ່ອນຈະ join domain ໄດ້ ກໍຕ້ອງໄດ້ໄປຕັ້ງຄ່າ DNS ຄືກັນເລີຍເນາະ, ຕັ້ງຄ່າ DNS ກ່ອນ. ຄ່າ DNS DNS 192.168.200.10 ເນາະ. ຕົວນີ້ກໍໃສ່ຂອງ Google ໄປເລີຍນະ. ທີ່ຈິງໃນຮູບນີ້ອາຈານບອກວ່າໃສ່ 100 200 ແຕ່ວ່າໃນນີ້ເຮົາ ອາຈານກໍຈະເອົາເປັນ auto ມາເລີຍເດີ້ ຈະເປັນ 35 ນະ ແຕ່ບໍ່ເປັນຫຍັງ ມັນກໍເປັນວົງດຽວກັນ ແຕ່ອາຈານໃສ່ໃນຮູບເປັນຈັ່ງຊີ້ ແຕ່ວ່າບໍ່ຈຳເປັນຕ້ອງເອົາແບບນີ້ກໍໄດ້. ໂອເຄ ນີ້ໄດ້ແລ້ວເນາະ ກໍໄປ join domain ຄືກັນ join domain ເຄື່ອງທີສອງ. ທີສອງກໍໃສ່ຊື່ domain ຂອງເຮົາ ໃສ່ບ່ອນນີ້. ໂອເຄ ກໍໂອເຄເນາະ ກໍໃສ່ user ຕົວດຽວກັນເນາະ administrator ເນາະ ກັບ password ຂອງມັນ. ໂອເຄ password ບໍ່ຖືກ administrator ເນາະ administrator password ຂອງ ໂອເຄ join ໄດ້ແລ້ວເນາະ ລໍຖ້າມັນ reboot ຄືກັນ. ໂອເຄ ເຄື່ອງນີ້ກຳລັງ reboot ຕໍ່ເນາະ ດຽວໄປເບິ່ງເຄື່ອງທີໜຶ່ງກ່ອນ. ເອ ມັນ reboot ສຳເລັດແລ້ວ. ສະນັ້ນເຮົາຈະມີສອງ user ເນາະ ຈະມີ user ນີ້ ແລ້ວກໍ user ນີ້ເປັນ user ທີ່ສ້າງຂຶ້ນມາໃໝ່ເນາະ. ຈະ login ຊື່ user ພວກນີ້ໃສ່ເຄື່ອງນີ້ເນາະ. ເຂົ້າໄປທີ່ other user ກໍໃສ່ຊື່ ແລ້ວກໍໃສ່ password ຂອງ user ພວກນີ້ນະ. trust domain this the translation between this application and primary fail ມັນ fail ເນາະ. ຖ້າ fail ນີ້ ດຽວອາຈານຈະເຊັກເບິ່ງກ່ອນເນາະ ວ່າມັນເປັນ ດຽວ password ບໍ່ຖືກເນາະ. Next. ໂຕນີ້ເນາະ ໂຕນີ້ມັນຕ້ອງໄດ້ແກ້ໄຂກ່ອນເນາະ. ດຽວອາຈານຈະເອົາໂຕນີ້ວາງຢູ່ນີ້ກ່ອນ ດຽວອາຈານລອງຕົວທີສອງອີກບາດໜຶ່ງເນາະ ຕົວທີສອງ ເຄື່ອງທີສອງກ່ອນວ່າມັນອອກຄືກັນບໍ່. ທີສອງ ໃສ່ຊື່ຕົວນີ້ນະ ເຄື່ອງທີສອງເຂົ້າໄດ້ເນາະ. ດຽວເຄື່ອງທີໜຶ່ງນີ້ມີບັນຫາໜ້ອຍໜຶ່ງ ມັນຕ້ອງໄດ້ໄປປັບຢູ່ຕົວ local policy ກ່ອນ. ໂອເຄ ນີ້ມັນກໍລັອກອິນໄດ້ແລ້ວເນາະ ຢູ່ເຄື່ອງທີສອງນີ້ມັນລັອກອິນໄດ້ແລ້ວ ລັອກອິນໄດ້ ຊື່ຢູເຊີບໍ່ດີ ບັດນີ້ກໍສາມາດໂຊຄອມພິວເຕີເນາະ ຄອມພິວເຕີລິສ ມັນຈະມີເຄື່ອງນີ້ເນາະ ຕໍ່ເຂົ້າກັບຕົວນີ້ໄດ້ແລ້ວເນາະ. ບັດນີ້ຕໍ່ໄປເນາະ ດຽວອາຈານກໍຊິແກ້ໄຂຕົວນີ້ອີກເທື່ອໜຶ່ງເນາະ ໂຕນີ້ເນາະ ຖ້າວ່າເຮົາລັອກອິນບໍ່ໄດ້ນີ້ ເປັນນຳເຄື່ອງຕົວໄປ ດຽວອາຈານກໍຊິລອງອີກເທື່ອໜຶ່ງ ບໍ່ໄດ້ ຖ້າບໍ່ໄດ້ຄືເຮົາກັບມາຕົວແອັກເຄົາທີ່ເປັນຂອງໂລຄໍນີ້ນະ ທີ່ບໍ່ຈຳເປັນໃຊ້ແອັກເຄົາຂອງໂດເມນ ກັບມາຕົວໂລຄໍແອັກເຄົາ. ໂອເຄ ເຂົ້າມາແບບນີ້ແລ້ວເນາະ ກໍໄປທີ່ຕົວ PowerShell ຂອງມັນເນາະ PowerShell ຂອງມັນ ແລ້ວກໍທົດສອບເນາະ ທົດສອບຄຳສັ່ງມັນ ໃສ່ວ່າ test computer super channel ໂອ້ ມັນເປັນ ກໍເປັນ true ຢູ່ເນາະ ເປັນ true ເນາະ ເປັນ true ແລ້ວກໍ ໂອເຄເນາະ ມັນກໍເປັນ true ຢູ່ແລ້ວເນາະ. Repair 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 ມັນມີບັນຫາ repair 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 ແບບຊີ້ນະ ບໍ່ໃຊ້ວິທີນີ້ກໍໄດ້ ມີແຕ່ນະ ເຮົາຈະໄປ unjoin ຕົວໂດເມນນັ້ນ ແລ້ວກໍ join ໃໝ່ເນາະ ວິທີທີສອງ ເຮົາຈະປົດອອກຈາກໂດເມນນີ້ ແລ້ວຈຶ່ງ join ໃໝ່. ຈະປົດຕົວນີ້ ຈະເປັນ workgroup ທຳມະດາ ເປັນ workgroup ອີກຕົວໜຶ່ງເນາະ. ຊື່ນີ້ອາຈານຈະປ່ຽນເປັນ client 1 ຊະ ໃສ່ເປັນ client ແລ້ວກະເປັນ workgroup ກ່ອນ ໂອເຄເນາະ. ຫ້ປົດໂດເມນນີ້ ແລ້ວຈຶ່ງຈອຍໃໝ່. Administrator ເນາະ. ໂອເຄເນາະ ມັນປົດຈາກໂດເມນ ມັນຈະຕ້ອງຣີສະຕາດອີກບາດໜຶ່ງ ຣີສະຕາດກ່ອນ ຖ້າຣີສະຕາດກ່ອນ. ໂອເຄ ຫຼັງຈາກຣີບູດມາແລ້ວເນາະ ກໍໃຫ້ກັບຄືນໄປຈອຍໂດເມນອີກເທື່ອໜຶ່ງ ກັບຄືນຈອຍເທື່ອໜຶ່ງ. ກັບຄືນໄປຈອຍໂດເມນອີກ. ເມື່ອກີ້ເຮົາປົດອອກຈາກໂດເມນແລ້ວ ບາດນີ້ກັບຄືນໄປຈອຍອີກ. ຈອຍໂດເມນອີກຮອບໜຶ່ງ. ໂອເຄເນາະ ມັນກໍຈະຈອຍໂດເມນອີກຮອບໜຶ່ງ ແລ້ວກໍຣີສະຕາດອີກບາດໜຶ່ງ. ໂອເຄ ມັນບູດຂຶ້ນມາແລ້ວ ກໍລອງໃໝ່ເນາະ ລອງໃຊ້ຢູເຊີຜູ້ນີ້ໃໝ່ ວ່າເປັນຈັ່ງໃດ ໃຊ້ຢູເຊີຜູ້ເກົ່ານີ້ ໂອເຄເນາະ ໃຊ້ຢູເຊີຜູ້ນີ້ ໜ້າຈະໄດ້ ຖ້າເຫັນແບບນີ້ ມັນອາການແບບນີ້ ມັນໜ້າຈະເຂົ້າໄດ້ເນາະ. ຖ້າວ່າມັນເຂົ້າໄປ ມັນກໍຈະເຫັນ ນີ້ຈະມີຄລາຍອັນໜຶ່ງກັບຈອຍໂດເມນມາ ເຄື່ອງນີ້ເປັນຊື່ເຄື່ອງຄອມພິວເຕີ ຕົວທີສອງແມ່ນຊື່ນີ້ ຕົວທີໜຶ່ງແມ່ນຈະປ່ຽນຊື່ເປັນແບບນີ້ ກະຕົວນີ້ເປັນຕົວຂອງ DC ມັນເອງ. ແລ້ວເຮົາໃຊ້ແຕ່ເຄື່ອງດຽວ ແລ້ວກໍສາມາດລັອກອິນ ລັອກເອົາຈາກນີ້ກໍໄດ້ຄືກັນ ເຮົາສາມາດສະຫຼັບຢູເຊີຢູ່ນີ້ກໍໄດ້ຄືກັນ. ໂອເຄເນາະ ທຸກວັນນີ້ມັນກໍສາມາດທີ່ຈອຍໂດເມນໄດ້ ໂດຍໃຊ້ຕົວ Linux ເນາະ ກໍຄືເຮົາສາມາດໃຊ້ Linux ເປັນໂດເມນຄອນໂທຣເລີໄດ້ເຊັ່ນດຽວກັນ. ຕໍ່ໄປດຽວອາຈານກໍຊິພາເຮັດກ່ຽວກັບເຮັດເປັນໄຟລ໌ເຊີເວີ ແລ້ວກໍໄດ້ໃຊ້ຕົວໂດເມນຄອນໂທຣເລີຂອງຕົວ Linux ນີ້ເລີຍ ຈາກ Linux ນີ້ເລີຍເນາະ ເປັນຕົວຄວບຄຸມ ຈະເຮັດເປັນໄຟລ໌ແຊຣິງເນາະ. ໂອເຄ ມື້ນີ້ຈະເອົາປະມານນີ້ເນາະ ວ່າມັນສາມາດຈອຍໂດເມນໄດ້ແລ້ວບໍ່ເນາະ. ສະນັ້ນກໍຈະເອົາປະມານນີ້ກ່ອນເນາະ ສຳລັບຄລິບຕົວນີ້. ໂອເຄ ກໍຈະເອົາປະມານນີ້ ປິດເຄື່ອງເລີຍເນາະ.